ເອົາ ບາດນີ້ ປັກ ໂອ້ ງາມອີ່ຫຼີນ້ອງຍິມ ໂອ້ ແຂ້ວກໍງາມ. ຄັນສາວໄທກໍເອົາຜົວປະແລ້ວ ຂ້ອຍກໍຊິເອົາຄືກັນ. ນີ້ ເວົ້າແທ້ບໍ່? ແມ່ນ. ໂອ້ ສາວໂທຢາກໄດ້ຜູ້ບ່າວລຸ້ນໃຫຍ່ເດ້. ອໍ ລຸ້ນໃຫຍ່ບໍ່? ຈັກປີລຸ້ນໃຫຍ່? 40. 40. 30 ຂຶ້ນ. ວ່າສົມມຸດວ່າອີ່ພໍ່ອີ່ແມ່ເຈົ້າວ່າບໍ່ໃຫ້ເອົາເດີ ເດືອນນີ້ເດີ ເຈົ້າຊິເອົາບໍ່? ເອົາ. ເອົາ. ເອົາ ບໍ່ໄດ້ ຟັງເລີຍ ບໍ່ຟັງເລີຍ. ແນວເຮົາມັນມັກເນາະ ແນວມັກເນາະ. ສະບາຍດີທຸກຄົນ ສະບາຍດີ FC ເບິດສູ່ຜູ້ສູ່ຄົນຄືເກົ່າທຸກຄົນເດີ. ຕອນນີ້ກະຢູ່ທີ່ໝູ່ບ້ານແກ້ງລ່ອງ ເປັນແຫຼ່ງທ່ອງທ່ຽວຂອງເມືອງນອງເລີຍທຸກຄົນເດີ. ຕອນນີ້ກະບ່າວວົງກະຊິໄດ້ໄປຊົມບັນຍາກາດໃນໝູ່ບ້ານທຸກຄົນ. ເຫັນບໍ່? ນີ້ຄືພາບບັນຍາກາດຕອນແລງໆ ທຸກຄົນເດີ. ແຕ່ວ່າໃນໝູ່ບ້ານນີ້ກະງຽບດີທຸກຄົນເດີ. ນີ້ຄືໃນເຮືອນເຂົາເຈົ້າເບິ່ງ ເຂົາເຈົ້າຈະປູກຜັກແບບ ກໍຄືເອົາຢາງທີ່ມັນເປັນເສດເຫຼືອ ຫຼືວ່າ ອັນນ່າ ຄຸທຸກຄົນເລີຍ ເຫັນບໍ່? ເຂົາເຈົ້າຈະເອົາຄຸຢາງ ເອົາຄຸທີ່ວ່າມັນແຕກແລ້ວ ກໍຄືເຂົາເຈົ້າຍັງມີປະໂຫຍດເສີຍ. ນີ້ເຫັນບໍ່? ຫຼັງຄາເຮືອນກໍແບບຍັງເປັນດັ້ງເດີມ. ອັນນີ້ບໍ່ໄດ້ແມ່ນໄມ້ ບໍ່ແມ່ນໄມ້ຂະຍູງເດ້ ເປັນໄມ້ແບບແກ່ນທຳມະດາ ໄມ້ຫຼັກແກ່ນທຳມະດາທຸກຄົນ. ນີ້ຄືພາບບັນຍາກາດເລີຍທຸກຄົນເດີ. ແຕ່ວ່າມັນກະມ່ວນດີເດ້ທຸກຄົນ ຍາມແລງໆນີ້ອາກາດຈະເຢັນດີ. ປ້າ ອັນນີ້ເຮັດອີ່ຫຍັງອັນນີ້ນີ້? ຢ່າຈັງຕາເມົາ. ໂອ້ ມົດຂຶ້ນເຮືອນທຸກຄົນເອີຍ. ກາງເວັນກໍມົດຂຶ້ນເຮືອນ. ເອົາ ບາດນີ້ກໍຄືຝົນຊິຕົກແລ້ວເດ້ ຄັນວ່າໄດ້ຍິນມົດຂຶ້ນເຮືອນຂຶ້ນຊານ ກໍຄືແບບວ່າຝົນກຳລັງຊິຕົກເດ້ທຸກຄົນເອີຍ. ອັນນີ້ຄືເຮືອນຊານຂອງເອື້ອຍເພິ່ນເດ້. ໂອ້ຍ ທຸກຄົນເອີຍ ເພິ່ນກໍເອົາອັນນ່າ ເອົາໄຟມາລົນເລີຍນີ້. ອັນນີ້ຄືພາບບັນຍາກາດຕອນແລງໆ ທຸກຄົນເອີຍ ຄືມ່ວນຫຼາຍ. ຄືໃນໝູ່ບ້ານນີ້ນະ ເປັນໝູ່ບ້ານທີ່ວ່າອຸດົມສົມບູນທຸກຄົນ ໝາກພ້າວຫຼາຍ ກໍຄືສະໄໝແຕ່ກ່ອນແຕ່ກີ້ເລີຍ. ກໍຊິໄດ້ເລາະບັນຍາກາດຕໍ່ທຸກຄົນເອີຍ. ຖ້າວ່າໄດ້ພໍ້ສາວໂທກໍຊິໄປຫາສາວໂທເລີຍ. ຕອນນີ້ກໍບັງເອີນໄດ້ພໍ້ເຂົາເຈົ້າອັນນ່າ ຜ້າພື້ນທຸກຄົນ. ຄືບັນຍາກາດຕອນແລງໆແບບຊີ້ແຫຼະ ກໍຄືເຂົາເຈົ້າຈະຜ້າພື້ນ ເຫັນບໍ່? ນີ້ ເອື້ອຍເພິ່ນກຳລັງຜ້າພື້ນ. ຖ້າບໍ່ໄດ້ຜ້າພື້ນກໍຄືເຮົາຈະດັງຍາກ. ໄມ້ນີ້ກໍຄືໄມ້ເອົາມາແຕ່ໄຮ່ແຕ່ນາແຕ່ສວນທຸກຄົນເອີຍ. ເວລາມາແຕ່ໄຮ່ແຕ່ນາກໍຄືແບກເມືອ ແບກເມືອຮອດເຮືອນ ແລ້ວກໍມາກອງໄວ້ຈັ່ງຊີ້ ເຫັນ ມາກອງເປັນກອງ ແລ້ວເອົາໄວ້ຢູ່ຕາລ່າງເຮືອນ. ຖ້າວ່າມີງູມີອີ່ຫຍັງ ມັນກໍຂຶ້ນເຮືອນເດ້ທຸກຄົນເດ້. ເອົາ ຖ້າຜ້າບໍ່ເປັນນະ ຄືຖືກຕີນເລີຍເດ້ ອັນຕະລາຍເດ້ ໂຄດອັນຕະລາຍ. ເອົາ ບາດນີ້ ປັກ ໂອ້ ມັນແຂງແຫຼະ. ອັນນີ້ໄມ້ ຈັກໄມ້ອີ່ຫຍັງກໍບໍ່ຮູ້ທຸກຄົນເອີຍ. ຢາງໂບງເນາະ ຢາງໂບງເນາະ. ຢາງໂບງນີ້ມັນດັງງ່າຍ ແລ້ວກໍມັນຕິດໄວເວລາເຮົາດັງ. ບັນຍາກາດຕອນແລງໆ ທຸກຄົນ. ນີ້ເຂົາເຈົ້າຈະມາກອງອັນນ່າ ຟືນຢາງໂບງເລີຍນີ້ ເຫັນບໍ່? ມີແຕ່ໂຕບໍ່ໃຫຍ່ບໍ່ໃຫຍ່ ເພື່ອຈະດັງໄຟດັງຟືນ. ທາງນັ້ນກະກຳລັງຕັດອັນນ່າ ລຳມັນຕົ້ນ ເພາະວ່າຝົນຕົກໃໝ່ໆ ທຸກຄົນ. ສະບາຍດີເດີສາວຈັງ. ຫາກະເຫັນນ້ອງທຸກຄົນເລີຍ. ງາມອີ່ຫຼີນ້ອງຍິມ ໂອ້ ແຂ້ວກໍງາມ. ເຮັດຫຍັງນີ້ ເຄິ່ງຫ້ຳບໍ່? ອໍ ອັນນີ້ບໍ່ເອົາ ອັນນີ້ນະ ຕຳຕໍ່ບໍ່ ຫຼືວ່າຈັ່ງໃດ? ປະເລີຍ. ໝູບໍ່ກິນບໍ່ນີ້ນະ? ອັນນີ້ມັນແຂງເດ້. ຄັນໝູເຈົ້າບໍ່ກິນແລ້ວ ຂ້ອຍຊິຂໍເມືອເດີ. ຈະເຮັດຫຍັງ? ໝູຂ້ອຍມັນກິນໄດ້ຊ່ຳນີ້ນະ. ກິນບໍ່? ກິນໄດ້. ໂອ້ ສະແດງວ່າໝູເຈົ້າບໍ່ເຄີຍກິນຫ້ຳ. ແມ່ນ. ເຄີຍກິນແຕ່ມັນຕົ້ນ. ຫ້ຳຜູ້ສາວເດ້ ແບບໃດມັນກໍກິນເບິດ. ເອົາ ໃຈດີເນາະ ບ່າວວົງຂໍເພິ່ນກໍໃຫ້ອີກ. ອໍ ອັນນີ້ຍັງຫຼາຍເດ້ບ່າວວົງເອີຍ ນີ້ເບິ່ງນີ້ ເອົາມາເກືອໂລດບ່າວວົງ. ເອົາເມືອສີ່ຄືນນີ້ມັນໄດ້ ໄດ້. ນີ້ເຫັນບໍ່? ຊິເຄິ່ງເບິດອັນນັ້ນບໍ່? ເບິດເປົານັ້ນບໍ່? ອໍ ເອົາໄດ້ດຽວ ພໍໄດ້ເກືອໄດ້ເນາະ. ທຸກຄົນເອີຍ ກໍຄືເປັນວິທີຂອງສາວໆ ຖ້າບໍ່ເຮັດກໍບໍ່ໄດ້. ຕອນແລງໆມາຄືວຽກປະຈຳຂອງເພິ່ນແຫຼະ ເກືອໝູເກືອໄກ່. ແຕ່ສ່ວນຫຼາຍເຂດຊົນນະບົດນີ້ ຕອນແລງເຂົາເຈົ້າຈະບໍ່ໄດ້ເກືອໄກ່ເນາະ ມີແຕ່ເກືອຕອນເຊົ້າເດ້. ຍາມແລງມີແຕ່ໝູ. ແມ່ນ ມັນກໍແປກແຫຼະ ຖ້າໝູນີ້ຕອນເຊົ້າຕອນແລງເກືອໝົດ ແຕ່ໄກ່ນີ້ບໍ່ໄດ້ເກືອຕອນແລງ. ບໍ່ໄດ້ ຢູ່ບ້ານລາວນີ້ ຕອນແລງນີ້ເກືອໝູເດ້. ອໍ ຕອນເຊົ້າບໍ່ໄດ້ເກືອ. ອໍ ມັນຮ້ອງເອີໆໆໆ ກໍບໍ່ເກືອເລີຍ. ແປກທຸກຄົນເອີຍ ມັນແປກຫຼາຍເດ້. ແຕ່ວ່າຄົນໃນເມືອງນີ້ເຂົາເຈົ້າເກືອເບິດຕອນເຊົ້າຕອນແລງ. ແລ້ວຊິເກືອໝູບໍ່? ພາສາບາງກອກເອີ້ນວ່າຈັ່ງໃດ ເກືອໝູ? ແຈມອາລີ. ແຈມອາລີເດີທຸກຄົນ. ແຈມອາລີເນາະ. ແຈມອາລີ ເກືອໝູ ໝູຄືອາລີ ຕະເລຍຄືງົວເດີທຸກຄົນເດີ. ທາງຕາໂອ້ຍເດ ເຂົາວ່າຈັ່ງໃດ? ອາລີບໍ່? ອາລີຄືກັນເນາະ. ສາວຈັງທຸກຄົນ ເປັນໝູ່ຂອງສາວໂທ ຄູ່ນອນຂອງສາວໂທໄດ໋ນີ້ນະ. ຍັງມີຄູ່ຢູ່ເນາະ. ແມ່ນ. ໃສ່ຢູ່ນີ້ເລີຍ. ອັນນີ້ຄືກະຕຸກທີ່ໃຊ້ງານບໍ່ໄດ້ ເຂົາເຈົ້າມາປາດ ປາດແລ້ວເຂົາເຈົ້າກະຊິຈັງ ໝູເຈົ້າມັນບັກຕຸ້ຍໆເລີຍ ໃຫຍ່ຂະໜາດເລີຍ. ນີ້ທຸກຄົນເອີຍ ເປັນຄົນຂະຫຍັນຫຼາຍເລີຍ ນ້ອງຄົນນີ້. ຄຳພັນຢາກໄດ້ປາກະປ໋ອງອອກໄຮ່ອອກສວນ ບໍ່ມີ. ແມ່ນບໍ່? ຄຳພັນເຈົ້າຢາກໄດ້ປາກະປ໋ອງ. ເວລາອອກໄຮ່ອອກສວນໄດ້ກິນປາກະປ໋ອງແຊບເປັນອາຫານ. ສ່ວນຫຼາຍກິນແຕ່ຜັກ. ກິນແຕ່ຜັກບໍ່? ໄປແຕ່ລະເທື່ອ. ຜັກນີ້ ຕຸ້ຍຂະໜາດເລີຍທຸກຄົນ. ຕຸ້ຍເລີຍເນາະ ໝູນີ້ເນາະ. ໄດ້ລູກ ໄດ້ຈັກປີແລ້ວ? ໄດ້ລູກແລ້ວບໍ່ໝູເຈົ້ານະ? 1 ປີ. 1 ປີ. ໂອ້ ໄດ້ລູກແລ້ວບໍ່ເນາະ? ໄດ້ລູກໜຶ່ງໂຕ. ຍັງບໍ່ໄດ້ລູກເລີຍ. ເຮັດແນວໃດຄືບໍ່ໄດ້ລູກນີ້? ຮະ ຈະເອົາພັນມັນເດີ. ບໍ່ມີ ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ໂອ້ ສະແດງວ່າມີ ໝູເຈົ້າມີແຕ່ຜູ້ດຽວເນາະ. ເອົາ ໝູຂອງເພິ່ນກໍບໍ່ມີຜູ້ບ່າວ ເຈົ້າຂອງກໍບໍ່ມີຜູ້ບ່າວເດີທຸກຄົນເອີຍ. ສະແດງ ເບິ່ງທຸກຄົນ ໝູບັກໃຫຍ່ໆ ບໍ່ມີລູກ. ເອົາ ສາວຈັງລ້ຽງແຕ່ນ້ອຍໆ ທຸກຄົນເອີຍ ລ້ຽງໄດ້ປີໜຶ່ງ. ປີໜຶ່ງຍັງບໍ່ໄດ້ລູກເນາະ. ຍັງບໍ່ໄດ້ລູກເລີຍ. ເບິ່ງຕຸ້ຍຂະໜາດເນາະເດ້. ມານເດ້ ໄດ້ແລ້ວ ມານເດ້. ໄດ້ລູກແລ້ວ. ເຫັນບໍ່? ຖ້າວ່າບຸນຕາຈັບນີ້ມານແລ້ວຈັກໜ່ອຍ. ຈັບໄດ້ເດ້. ຈັບໄດ້ເນາະ. ຈັບໄດ້. ອໍ ອ້າວ ທຸກຄົນ ອັນນີ້ຄືໝູສາວຈັງ. ເອົາຜູ້ສາວແລ້ວເລີຍ ບໍ່ຕີງເລີຍນີ້. ຢ່າຢູ່ໃກ້ບ່າວບຸນຕາເດີ ຈັກໜ່ອຍຟ້າຊິເຫັນແຕ່ສາວຈັງເດີ. ໝູເຈົ້ານີ້ລະວັງເດ້ ບໍ່ໃຫ້ມັນໄປທົ່ວທີບທົ່ວແດນນີ້ນ້ອງເອີຍ. ຈັກໜ່ອຍກໍເຈົ້າເອົາເດ້ ເບິ່ງນີ້ ບ່າວບຸນຕາບໍ່ແມ່ນເຈົ້າຂອງຈັບໄດ້. ເຈົ້າຮູ້ມາແຕ່ໃສວ່າໝູເຈົ້ານີ້ບໍ່ມີຜູ້ບ່າວ? ເຈົ້າຖາມລາວ. ຖາມລາວ. ສະແດງວ່າໃນໝູ່ບ້ານເຈົ້ານີ້ ໝູນີ້ມີແຕ່ໝູເຈົ້າຜູ້ດຽວ. ຫຶ ຜູ້ບ່າວບໍ່ມີເລີຍ. ບໍ່ມີ. ອໍ ໝູບໍ່ມີຜູ້ບ່າວ ຂອງກໍບໍ່ມີຜູ້ບ່າວ ໝູບໍ່ມີຜູ້ບ່າວເດີທຸກຄົນເອີຍ. ເຈົ້າຈັ່ງວ່ານີ້ໝູຂ້ອຍໃຫຍ່ແຕ່ບໍ່ມີຜູ້ບ່າວ. ສະແດງວ່າບໍ່ມີຜູ້ບ່າວຄືບໍ່ໄດ້ລູກເລີຍເນາະ. ເອົາ ໄປຫາເດີຜູ້ບ່າວເດີ. ເປັນແມ່ໝັ້ນແລ້ວ ເປັນແມ່ໝັ້ນແລ້ວ. ບໍ່ມີຕົວຜູ້ເນາະ ມີແຕ່ຕົວແມ່. ບ່າວບຸນຕານີ້ມີຕົວຜູ້ ຜູ້ບ່າວນະ ບໍ່ມີຕົວແມ່ ໄປຂໍນຳລົດ ອັນນັ້ນນຳບ່າວບຸນຕາ. ນີ້ແຫຼະວິຖີຊີວິດຂອງສາວໆ ທຸກຄົນເອີຍ ຕອນແລງໆ ຕ້ອງໄດ້ເກືອຕະຫຼອດນະ. ຕອນເຊົ້າໆ ນີ້ມັນຮ້ອງບໍ່? ຮະ ມັນຢາກກິນນ້ຳມັນຮ້ອງບໍ່? ອໍ ສະແດງວ່າໝູ່ບ້ານນ້ອງນີ້ ເວລາລ້ຽງໝູ ລ້ຽງເປັດ ລ້ຽງໄກ່ນີ້ ປ່ອຍເລີຍເນາະ. ປ່ອຍເລີຍ ບໍ່ໄດ້ຂັງເອົາທຸກຄົນ. ນີ້ເດ້ຕົວຜູ້ ຜູ້ ຕົວຜູ້ ມີຕົວຜູ້ນະ. ຕົວແມ່ໝົດບໍ່? ບໍ່ມີຜູ້ບ່າວໝົດ ມີແຕ່ຜູ້ສາວ. ເອົາ ຜູ້ໃດມີຜູ້ບ່າວໝູກໍຄືມາໃຫ້ສາວຈັງເດີ ເພິ່ນວ່າ. ໝູຂ້ອຍບໍ່ມີຜູ້ບ່າວເດີອ້າຍ ກໍເລີຍບໍ່ມີ ກໍເລີຍບໍ່ໄດ້ລູກ. ນີ້ເຫັນບໍ່ທຸກຄົນ ໝູຂອງເພິ່ນໂຄດໃຫຍ່ເລີຍ. ອີ່ມບໍ່ ມັນກິນສ່ຳນັ້ນນະ ໂຕບັກໃຫຍ່ໜຶ່ງ ເກືອໜ້ອຍດຽວ. ບ້ານເຮົານ້ອງ ຄັນໃຫຍ່ສ່ຳນີ້ລາຄາແພງເນາະ. ໄດ້ບໍ່ ໄດ້ບໍ່ 5 ແສນ? ເດ້ໆໆ ສະແດງວ່າເຈົ້າລ້ຽງໝູ 1 ປີຫຼຸບທຶນນີ້ ເຈົ້າບໍ່ມີລູກເດ້. ບໍ່ແມ່ນເຈົ້າບໍ່ມີລູກ ໝູບໍ່ມີລູກ. ໂອ້ຍ ລ້ຽງມາ 1 ປີບໍ່ໄດ້ລູກເລີຍທຸກຄົນ ໝູຂອງສາວຈັງ. ລູກ ບໍ່ແມ່ນລູກ ໝູຂອງເພິ່ນບໍ່ມີຜູ້ບ່າວ. ເອົ້າ ເພິ່ນເວົ້າເປັນໄດ໋ກັບໝູ. ເອົາ ສະຖາວິກ ມີແລ້ວບໍ່ຜູ້ບ່າວຕອນນີ້ ຢູ່ທ້າຍໝູ່ເຈົ້ານະ? ເບິດແລ້ວໃສ່ຕໍ່ເນາະ. ສະເພາະແລ້ວຈຶ່ງຕຸ້ຍ ມັນກິນອີ່ມເດ້. ຖ້າໝົດຕ້ອງໃສ່ຕໍ່ແບບນີ້ເລີຍທຸກຄົນ. ເບິ່ງ ໃນເຮືອນສາວຈັງ ອັນນີ້ກໍມີປະໂຫຍດເຊີທຸກຄົນ. ນີ້ເຫັນບໍ່? ອັນນີ້ຄືໂບມລະເບີດທີ່ມັນແຕກແລ້ວ ກໍຄືນ້ອງກໍເອົາມາປູກໄດ້ ເອົາມາປູກ ເອົາອັນນ່າ ຜັກບົວມາປູກທຸກຄົນ. ນີ້ ມີປະໂຫຍດເຊີຍທຸກຄົນເດີ. ເຈົ້ານີ້ລ້ຽງປີໃດກໍບໍ່ໄດ້ ໄດ້ກະໂສດເບິດ. ກິນຫຼາຍເດ້ເນາະ ໝູ່ເຈົ້າເນາະ. ກິນຫຼາຍ ຄືພໍ່ຕຸ້ຍ ຕຸ້ຍຍ້ອນ ກໍຄືນ້ອງເອົາຮາມອ່ອນໆເດ້. ອໍ ນ້ອງກໍຊິມາພັດອອກໝົດກາບມັນ ກໍເລີຍນ້ອງກໍຊິເກືອຕົວອ່ອນໆ ເລີຍຕຸ້ຍ. ຄັນບໍ່ແມ່ນ ພໍ່ງາມ ໝູ່ເຈົ້າງາມເດ້ ນ້ອງຕຸ້ຍຂະໜາດເລີຍ ຄືເຈົ້າຂອງງາມ. ອ້າວ ຄລິບນີ້ກະຊິປິດໄວ້ເທົ່ານີ້ກ່ອນທຸກຄົນເດີ. ຈັ່ງໃດກະຂໍກັບກ່ອນເດີສາວຈັງເດີ. ຈັ່ງໃດກະໝູ່ເຈົ້າຂໍໃຫ້ຮ້ອງແມ່ພີ່ລູກເດີ. ໂອ້ ເປັນຫຍັງເຮືອນເຈົ້າ ຂ້ອຍເຫັນມັນມີຕໍ່ຢູ່ໃນເຮືອນນະ? ຮະ ເຈົ້າປູກ ອັນນັ້ນເຈົ້າລ້ຽງບໍ່? ມັນເຈົ້າປູກ ເຈົ້າລ້ຽງເອົາບໍ່ນ້ອງ? ເຈົ້າລ້ຽງບໍ່? ບໍ່ໄດ້ລ້ຽງ. ເບິ່ງທຸກຄົນ ໂອ້ ເວລາ ເອົາແຕ່ປາ. ລະວັງເດີ ຜູ້ໃດຂຶ້ນ. ຖ້າຜູ້ໃດມາເຮືອນສາວໂທ ລະວັງເດີທຸກຄົນ ມີຕໍ່ເດ້ ຢູ່ໃນປະຕູສາວໂສດບໍ່? ປ້ອງກັນໂຈນຂະໂມຍເນາະ. ບໍ່ ສາວໂທ ຕໍ່ອັນນັ້ນ ຖ້າຜູ້ໃດ ຢາກຊື້ ບໍ່ຂາຍບໍ່? ບໍ່ຂາຍບໍ່? ອໍ ຄັນຖ້າໃຫ້ພໍ່ເຈົ້າຂາຍ ຂາຍໃຫ້ບ່າວວົງເດີ ລາວຊິຊື້ເມືອເຮືອນ ລາວວ່າລາວຢາກຫ້ອຍຄືກັນ ໃຫ້ຜູ້ສາວມັກ ປີໃດກໍໂສດຕະຫຼອດເລີຍ. ອ້າວ ຈ້າ ຈ້າ ຈ້າ. ເອົາ ຂ້ອຍລະ ເຈົ້າເອີ້ນກິນເຂົ້າກິນນ້ຳເວີຍ ນ້ອງເຂດຊົນນະບົດບ້ານເຮົາ ໃຈດີເນາະ. ໃຈດີຫຼາຍເດີທຸກຄົນ. ເຮົາຢູ່ແຖວນີ້ເຂົາເຈົ້າກໍເອີ້ນໄດ້ທຸກຄົນເດີ. ຂ້ອຍຄິດລະນະ. ເຈົ້າຊິໄປໃສຕອນນີ້? ໄປໃສ? ບໍ່ໄດ້ໄປໃສ. ໄປເບິ່ງເຈົ້າ ຂະໜາດບໍ່ທາກະແປງແຮງງາມເດ້ສາວໂທ ເນາະ ງາມແບບທຳມະຊາດເລີຍ. ບໍ່ແມ່ນເຈົ້າມີແຟນແລ້ວບໍ່? ຊ່ວງນີ້ຄືງາມອີ່ຫຼີເຈົ້ານະ. ບໍ່ມີ. ເອົ້າ ສາວຈັງວ່າເຈົ້າມີແຟນແລ້ວ. ຄົນບ້ານອາລາບໍ່? ບໍ່ມີແຟນ. ບ່າວວົງເດ້ແຟນເຈົ້າແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ບ່າວໄຊເດ້? ບໍ່ແມ່ນ. ບໍ່ແມ່ນ. ແຟນເຂົາ. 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 ບ່າວບຸນຕາເດ້? ແຟນເຂົາ ແຕ່ຜູ້ບ່າວເຈົ້າ. ບໍ່ແມ່ນ. ເອົ້າ ສະແດງວ່າສາມຄົນເຮົາມາມື້ນີ້ກໍຄືບໍ່ໄດ້ເລີຍ ບໍ່ໄດ້ຫຍັງຫຼາຍເລີຍ. ຢາກສາວໂທເດີທຸກຄົນເອີຍ ບໍ່ມີແຟນ ນ້ອງກໍຮັບບໍ່ໄດ້ເນາະ. ໃຜຊິມັກເນາະ. ຕ້ອງງາມແບບໃດເຂົາຈຶ່ງມັກນະ? ແບບສ່ຳເຈົ້ານີ້ຍັງບໍ່ງາມອີກ. ຄັນເຈົ້າຢາກໄດ້ງາມໆນີ້ ເຈົ້າເອົາອັນນັ້ນ ກະແປງ ກະແປງ ສາມສີ່ກັບ ເຈົ້າທາເບິດເລີຍມື້ດຽວນີ້ ງາມໂລດ. ມີເງິນ. ຂ້ອຍເບິ່ງຊຸດນີ້ງາມແລ້ວຕອນນີ້ນະ ຢ້ານເຈົ້າເລືອກຫຼາຍ. ບໍ່ມີເງິນຊື້. ບໍ່ມີເງິນຊື້ບໍ່? ເຈົ້າບໍ່ໄດ້ໄປເຮັດງານເລີຍຊ່ວງນີ້? ໂອ້ ເປັນຫຍັງຄືບໍ່ໄດ້ໄປເຮັດງານ? ບໍ່ມີຄົນເຮັດວຽກຢູ່. ຊ່ວງນີ້ບ້ານເຮົາເຮັດຫຍັງແດ່ຊ່ວງນີ້ນະ? ປູກໝາກ ປູກມັນຕົ້ນ ປູກສາລີ. ອໍ ປູກມັນຕົ້ນກໍຄືມັນສຳປະຫຼັງເນາະ. ອໍ ແລ້ວກໍເຮັດໄຮ່ ຮື້ໄຮ່. ອໍ ຫຼັງຈາກຮື້ແລ້ວເປັນຈັ່ງໃດບັດນີ້ ສັກເຂົ້າໄຮ່ບໍ່? ເດືອນ 6 ສັກ. ເດືອນ 7 ເດ້ບັດນີ້ ເດືອນ 7 ເດ້. ເດືອນ 7 ເດືອນ 7 ກິນ. ເດືອນ 7 ກິນບໍ່? ເສຍຫຍ້າ. ເສຍຫຍ້າ. ເດືອນ 8 ເດືອນ 8 ກໍເສຍຫຍ້າອີກ. ເສຍຫຍ້າອີກ. ເດືອນ 9 ໄດ້ກິນ. ໄດ້ກິນ. ໂອ້ ໝາກແຕງ ໝາກແຕງໄດ້ຢູ່ໄຮ່ ໝາກແຕງຢູ່ໄຮ່ບໍ່ກິນ. ປະເລີຍໝາກແຕງນະ. ຫຼັງຈາກຫຸດເຮົາເສັດ ກໍຫຸດເຮົາ. ໂອ້ຍ ຫຼັງຈາກຂຸດເຂົ້າໄຮ່ສຳເລັດແລ້ວ ເຮົາກໍຊິເຮັດບຸນກິນງະເນາະ. ບ້ານເຮົາເອີ້ນບຸນກິນງະເດີທຸກຄົນ ປະເພນີຂອງຊົນເຜົ່າມົ້ງກອງເດີພີ່ນ້ອງ. ຖ້າກິນງະກໍຖາງໄຮ່ອີກ. ແລ້ວກິນງະຖາງໄຮ່ຕໍ່. ຖາງໄຮ່ອີກ. ໂອ້ ບໍ່ໄດ້ພັກຜ່ອນເລີຍເນາະ. ສະແດງວ່າຍາມບຸນກິນງະບ້ານເຮົານີ້ ວ່າຈະເປັນຜູ້ບ່າວທາງໃດມາ ເຮົາກໍຕ້ອງຍ່ອຍໃຫ້ກິນຟຣີເລີຍບໍ່? ປົກກະຕິໝູ່ບ້ານນ້ອງນີ້ກິນງະນີ້ປະມານຈັກໂຕງົວເນາະ? ຜູ້ສາວບໍ່ນະ? ສາວຫຍັງອັນນີ້ນະ? ສາວຫຍັງອັນນີ້? ສາວງາມແທ້. ນີ້ ໂອ້ ໜ້າບູດໃສ່ເດ້. ສາມີແຟນແລ້ວເນາະ ໃນນັ້ນເນາະ. ບໍ່ຮູ້. ບໍ່ຮູ້ບໍ່? ໝູ່ບ້ານເຈົ້ານີ້ຜູ້ສາວຈັກຄົນ? 30 ປາຍ. 30 ປາຍ. ປາຍມັນເທົ່າໃດນ້ອງ ປາຍນະ? ຫ້າ. ປະມານ 12. ປາຍ 12 ແລ້ວ 30 ແລ້ວບວກ 12. ໂອ້ ສາວແມ່ຮ້າງເດ້ ຈັກຄົນສາວແມ່ຮ້າງ? ແຮງຫຼາຍ. ຫຼາຍ. ຫຼາຍ. ໂອ້ ເປັນຫຍັງທີ່ຫຼາຍໆຄົນນີ້ເປັນສາວແມ່ຮ້າງ? ບໍ່ແມ່ນເຂົາເຈົ້າເອົາຜົວແຕ່ນ້ອຍບໍ່ນ້ອງ? ເອົາຜົວແຕ່ນ້ອຍ. ຖືກໃຈເນາະ ຄຳນີ້ຖືກໃຈ. ສາວ ເອົາຜົວແຕ່ນ້ອຍ. ບາງຄົນກໍເອົາຜົວແຕ່ນ້ອຍ ບາງຄົນກໍ ເອົາຜົວແຕ່ໃຫຍ່. ຫຼັງຈາກເອົາຜົວແລ້ວກໍຄືຜົວບໍ່ໄດ້ເຮັດວຽກເຮັດງານ ໄປຫຼິ້ນຜູ້ສາວຕະຫຼອດ ກໍເລີຍຢູ່ນຳກັນບໍ່ໄດ້. ໂອ້ ບາງຄົນກໍເວົ້າວ່າ ໃຫ້ເຂົາກິນຢາ. ອໍ ເຂົາກິນຢາ. ໂອ້ ຊ່ວງນີ້ກໍຄືຫຼາຍໆຄົນຕິດສາຍປາຕີ້ເນາະ. ແຕ່ບ່າວວົງກໍ ສາວໂທຊິເຂີນແລ້ວທຸກຄົນເລີຍ ສາວຄົນມາຫຍອກນ້ອງ. ແມ່ນ ດົນແລ້ວເດີ ບໍ່ໄດ້ພໍ້ນ້ອງ. ດົນແລ້ວ ຈັກເດືອນແລ້ວ? ໂອ້ ກໍເປັນເດືອນເນາະ. ເປັນເດືອນເນາະ. ເປັນເດືອນ ແຕ່ເດືອນທີ່ແລ້ວ ຈົນຫຼັງ ເດືອນກ່ອນໆ ສົ່ງຂອງນ້ອງງາມເດ້ ມາຮອບນີ້ສົ່ງນ້ອງຈົນຂາດ ລໍຖ້າທີມງານເຮົາໄປຢ້ຽມໄປຢາມເບິ່ງ. ຂາດໝົດແລ້ວ. ຜູ້ໃດໃຈດີກໍຊື້ສົ່ງໃຫ້ນ້ອງເດ້ທຸກຄົນເດ້ ສົ່ງຂາດໆແບບນີ້ເດ້. ຖ້າຄົງສົ່ງງາມກໍນ້ອງກໍບໍ່ເອົາອີກເດ້ ນ້ອງວ່າ. ຍິ່ງຂາດຍິ່ງຊອບ. ຫຼາຍໆຄົນຖາມວ່າ ເປັນຫຍັງສາວເຂດຊົນນະບົດນີ້ມັກໃສ່ເສື້ອສີນ້ຳຕານ? ເປັນຫຍັງ? ແມ່ນສາວຫຼາຍໃຈບໍ່ ເຂົາເວົ້ານະ? ບໍ່ຫຼາຍໃຈ ຮັກດຽວໃຈດຽວ. ຮັກດຽວໃຈດຽວບໍ່ເນາະ? ໂອ້ ໂອ້ ກໍຄືສາວໂທນີ້ຮັກໃຜບໍ່ເຄີຍຖິ້ມ. ແມ່ນ ກໍຄືນ້ອງຂຽນທາງເຟສບຸກ ໂທຮັກໃຜບໍ່ເຄີຍຖິ້ມເລີຍ. ໂອ້ ເອົາ ພີ່ນ້ອງ ສາວຈັງກັບເຈົ້ານີ້ຕ້ອງເຄຍກັນແຫຼະ ສາວໂທ. ເຄຍແນວໃດ? ສາວຈັງວ່າເຈົ້າຕະກີ້ນີ້ມີຜູ້ບ່າວ ເຈົ້າເວົ້າວ່າສາວຈັງບໍ່. ຂ້ອຍຖາມ ມີຜູ້ບ່າວ ສາວຈັງກໍມີຄືກັນ. ນີ້ ນອນກໍນອນນຳກັນ. ນອນກໍນອນນຳກັນ. ໂອ້ ເອົາ ໄປ ກໍມີຄືກັນ ຜູ້ບ່າວວັດປຸນບັນຍາ. ປູນຫຍັງ? ປູນບັນຍາ ປູນບັນຍາ ບ່າວບຸນຕາເດ້ ປູນບັນຍາ. ສະຫວ່າງ. ອ້າວ ປູນໂນນສະຫວ່າງ ຫຼືວ່ານອນສະຫວ່າງ. ໄປທາງນີ້ ຜູ້ນັ້ນໄປທາງນັ້ນ. ລາວວ່າບໍ່ແມ່ນເຈົ້າມີແຟນແລ້ວ ມີຄົນຄຸຍ ລົມແຊັດຫາຫຼິ້ນ. ລາວວ່າ ບໍ່ມີນະ ລາວກໍມີຄືກັນ. ມີຄົນຄຸຍຊື່ ໆ. ແລ້ວລາວມີຜູ້ບ່າວມາຫາລາວ. ໂອ້ ເອົາ ເອົາ ສະແດງວ່າຊຸເຈົ້ານີ້ແຕ່ລະຄືນນີ້ ຜູ້ໜຶ່ງນອນ ຜູ້ໜຶ່ງໄປ. ເອົາ ຄັນເຮົາມີຜູ້ບ່າວໄດ້ແຫຼະຜົວ. ອັນນັ້ນ ລາວນອນຢູ່ເຮືອນເຈົ້າບໍ່? ນອນນຳກັນສອງຄົນຢູ່ນີ້. ປົກກະຕິສາມຄົນເນາະ. ສາວໄທເອົາຜົວປະແລ້ວ. ບັດນີ້ສອງຄົນນີ້ລຸ້ນນຳກັນວ່າໃຜຊິໄປກ່ອນ. ເອົາ ມາເບິ່ງນຳກັນເດີທຸກຄົນ. ຖ້າສົມມຸດສາວໂທເອົາ ກໍສາວຈັງນອນຄົນດຽວ. ຖ້າວ່າສາວຈັງເອົາ ສາວໂທກໍນອນຄົນດຽວບັດນີ້. ແບບຄືເຂົາເວົ້າຫັ້ນວ່າ ເຮົາມີຜູ້ບ່າວເຮົາເອົາແລ້ວ. ເຮົາບໍ່ຢາກຢູ່ເດ້. ບໍ່ແມ່ນເລືອກຫຼາຍບໍ່? ບໍ່ໄດ້ເລືອກ ແຕ່ວ່າບໍ່ໄດ້ ແຕ່ວ່າສ່ວນຫຼາຍເຂົາກໍຄຸຍຂີ້ຕົວະຊື່ເນາະ. ຄື FC ຝັ່ງໄທຄືກັນ ມີແຕ່ຢາກມາຫາ ແຕ່ກໍບໍ່ມີໃຜມາຫາເນາະ. ບໍ່ມີໃຜມາຫາ. ຢາກໄປຈອງໄວ້ ໄປປັ້ນໄວ້ ກໍບໍ່ມີໃຜໝັ້ນ. ແມ່ນ ມີແຕ່ເວົ້າຊື່ໆ. ຜູ້ບ່າວລາວຄືກັນເນາະ ນ້ອງໜ້າຮັກຢ່າງໂນ້ນຢ່າງນີ້ ແຕ່ກໍບໍ່ມາຫາຈັກເທື່ອ. ບໍ່ມາຫາຈັກເທື່ອເນາະ. ຊ່ວງນີ້ນະມາໄດ້ຄືເກົ່າບໍ່? ຫຼັງປີໃໝ່ ຜູ້ບ່າວອັນນ່າ ຝັ່ງລາວຝັ່ງໄທ ເຂົາເຈົ້າຊິມາຫາ ມາຫາໄດ້ຄືເກົ່າ? ບໍ່ໃຫ້ ບໍ່ໃຫ້ມາ. ບໍ່ມີໃຜມາ. ມີໃຜມາ ແຕ່ວ່າ ບໍ່ໃຫ້ມາ ບໍ່ແມ່ນບໍ່ໃຫ້ມາ. ຜູ້ບ່າວໂສດມາໄດ້ ຜູ້ບ່າວທີ່ມີເມຍເພິ່ນວ່າບໍ່ໃຫ້ມາ. ບໍ່ໃຫ້ມາເນາະ. ບໍ່ໃຫ້ກາຍໄປເລີຍຕາມເດີ່ນບ້ານເພິ່ນ ເພິ່ນວ່າ. ແນມກໍບໍ່ໄດ້. ບໍ່ໃຫ້. ຕາຍແລ້ວທຸກຄົນເອີຍ. ຜູ້ໃດມີແຟນກໍບໍ່ໃຫ້ມາ ເພິ່ນວ່າ. ຖ້າຄົນມີແຟນລາມາເຮືອນເພິ່ນນີ້ ເພິ່ນກໍຊິບໍ່ໄດ້ຍໍເຂົ້າໃຫ້ກິນເລີຍເດ້. ເພິ່ນຫຍອກລູກນ້ອງເພິ່ນທຸກຄົນ. ແມ່ນ ຖ້າຜູ້ໃດຢາກມາຫຼິ້ນມາແອ່ນກໍມາໄດ້ເນາະ. ມາໄດ້ຄືເກົ່າເນາະ ສາວໂທເນາະ. ນັດສາວໄທກໍເອົາຜົວປະແລ້ວ ຂ້ອຍກໍຊິເອົາຄືກັນ. ນີ້ ບໍ່ແທ້ບໍ່? ແມ່ນ. ໂອ້ ແຕ່ວ່າບໍ່ມີ ຖ້າມີກໍຊິເອົາແທ້. ຊິເອົາຄືກັນເນາະ. 2026 ເລີຍເດ້ 18 ປີບໍ່ເຈົ້າ? 19 19 ແລ້ວ. 19 ແລ້ວ ໂອ້ 19 ປີແລ້ວ. ມາຍາມໃດກໍຈົ່ມ ມີແຕ່ເຖົ້າໆ 19 ໜຶ່ງກໍຢ້ານເຖົ້າແລ້ວ. ບໍ່ຢາກຢູ່ໃນບ້ານ. ບ່າວວົງເດ້ 25. ບໍ່ຢາກຢູ່ໃນບ້ານເຈົ້າ. ບ່າວວົງຊິຢູ່ໃສ? ບ່າວວົງຈັກປີແລ້ວບ່າວວົງ? ໄດ້ຜົວ ຢາກໄດ້ຜົວ 16 ປີ. ບໍ່ຜ່ານແລ້ວ 16 ປີ. ສາວໂທຢາກໄດ້ຜູ້ບ່າວລຸ້ນໃຫຍ່ເດ້. ອໍ ລຸ້ນໃຫຍ່ຫວາ? ຈັກປີລຸ້ນໃຫຍ່? 40. 40. 30 ຂຶ້ນໄປ. 30 ຂຶ້ນໄປ ສະແດງວ່າຜ່ານແລ້ວບ່າວໄຊນະ. ສະແດງວ່າຜ່ານບ່າວໄຊເນາະ. ຜ່ານໄປເລີຍ. ຜ່ານ ຜ່ານໄປເລີຍ. 30 ຂຶ້ນໄປ ຜູ້ໃດມັກນີ້ກໍຄືມາຈີບເອົາໂລດເນາະ. ເອົາ ທຸກຄົນມາຈີບຢູ່ເຮືອນ ຫຼືວ່າມາຈີບໃນໂທລະສັບ? ມາຂໍເນາະ ຂໍໂລດ. ມາຂໍກ່ອນ. ລາວວ່າລາວຂີ້ຄ້ານຄຸຍແລ້ວ ລາວວ່າແຕ່ລະຄົນມີແຕ່ຄຸຍແລ້ວກໍງຽບໄປເລີຍ. ອັນນີ້ແບບຈິງຈັງເລີຍ ໃຫ້ແບບຂີ່ລົດມາໂລດ ຮອບຊິມາຂໍເລີຍ. ມາຂໍເລີຍ. ຂີ້ຄ້ານຄຸຍແລ້ວແມ່ນບໍ່? ຢາກໄດ້ຜົວເລີຍຕອນນີ້. ໂອ້ ມາ ເພິ່ນວ່າຢາກໄດ້ຜົວແລ້ວ. ຢາກໄດ້ແຮງບໍ່? ຖ້າວ່າສົມມຸດວ່າອີ່ພໍ່ອີ່ແມ່ຈະວ່າບໍ່ໃຫ້ເອົາເດີ ເດືອນນີ້ເດີ ເຈົ້າຊິເອົາບໍ່? ເອົາ. ເອົາ ເອົາ ບໍ່ໄດ້ ຟັງເລີຍ ບໍ່ຟັງເລີຍ. ແນວເຮົາມັນມັກເນາະ. ແນວມັກເນາະ. ເຮົາກໍເອົາບໍ່ໄດ້ເດ້ເນາະ ໝູ່ເອົາຜົວເຮົາກໍຢາກໄດ້ຄືກັນເນາະ. ໝູ່ເຮົາ ກໍເອົາປະເຮົາແລ້ວ. ນີ້ ເອົາ ສ່ວນສາວໄທກໍເອົາປະເຮົາ ເຮົາຄິດຮອດລາວ ຢາກໄດ້ຄືກັນ. ໂອ້ ຄິດຮອດສາວໄທ ຕ້ອງເອົາບ້ານດຽວກັນເລີຍ. ຄິດຮອດໝູ່ເອົາຜົວກໍເລີຍຢາກເອົາຄືກັນເດ້ທຸກຄົນເດ້. ຫຼັງຈາກເອົາຜົວແລ້ວເຮັດງານບໍ່ໄດ້ ກັບຄືນຕໍ່ ກັບຄືນຕໍ່ ແມ່ນບໍ່? ຢ່າເຮັດພີ່ນ້ອງເອີຍ. ເອົາຜົວຕ້ອງເອົາອີ່ຫຼີຫຼໍ່ເດ້. ຈັກໜ້ອຍເຫັນໝູ່ເອົາຜົວກໍຢາກເອົາຄືກັນ ຈັກໜ້ອຍເຫັນໝູ່ກັບບ້ານໃນພໍ່ແມ່ຢາກກັບຄືກັນ. ຖ້າເອົາຜົວຄືເອົາເລີຍເນາະ. ຜົວຂອງເຮົາກໍຮັກແພງກະ ຢູ່ໄດ້ ຢູ່ໄດ້ເນາະ. ເອີ ໃຜໆຄືກັນເນາະ. ຫອມເຊົ້າຫອມແລງ. ນີ້ ມື້ນີ້ແດດເດີເຮີ້ຍ ໂຕບໍ່ຕ້ອງອອກໄຮ່ ຢູ່ເຮືອນ ຜົວອອກຄົນດຽວ ແບບນີ້. ວ່າລົງແລ້ວຄືເພງຮ້ອງອະ 24 ແລງ ເອີ 24 ແລງ 4 ກໍສຸດຍອດແລ້ວເນາະ ຮັກແພງກັນເດ້ ຫອມແກ້ມຕະຫຼອດເລີຍ ໄປໃສທາງໃດ. ມັນຊິບໍ່ໄດ້ອອກໄຮ່ ມັນ ສົມມຸດວ່າຈະເອົາຜົວນີ້ ສາວໂທ ຕອນນັ້ນລາວຍັງບໍ່ໄດ້ເອົາຜົວ ໄປໃສມາໃສກໍໄປນຳກັນ. ມ່ວນເນາະ. ແຕ່ວ່າຕອນນີ້ຜູ້ດຽວເຮົາ. ຈັກເດືອນແລ້ວ ສາວໂທ? ຮອດປີແລ້ວບໍ່? ຍັງ 4-5 ເດືອນເນາະ ເພິ່ນຊິຮອດ ຍັງບໍ່ຮອດ 4-5 ເດືອນ. ສາວໄທເອົາຜົວນະ 3 ເດືອນແລ້ວເນາະ. 3 ເດືອນ 3 ເດືອນແລ້ວ. ໄວເຕີບເນາະ. ຊ່ວງນີ້ແຕ່ຍັງສາວໂທແລ້ວ. ສະແດງວ່າຕອນນີ້ຫຼັງຈາກສາວໄທເອົາຜົວ ຈັກເທື່ອສາວໄທມາຢ້ຽມມາຢາມອີ່ພໍ່ອີ່ແມ່? ສອງເທື່ອ ສາມເທື່ອ ສາມເທື່ອແລ້ວ. ໂອ້ ມາຢ້ຽມມາຢາມໄດ້ເນາະ ຫຼັງຈາກເຮັດງານດອງໃຫຍ່ເນາະ. ຖ້າເຮັດງານດອງບໍ່ແລ້ວ ມາບໍ່ໄດ້ບ້ານເຮົາ. ມາໄດ້ ແຕ່ວ່າຂຶ້ນເຮືອນບໍ່ໄດ້. ຂຶ້ນເຮືອນອີ່ພໍ່ມາບໍ່ໄດ້. ຢູ່ຕາລາງໄດ້ບໍ່? ອົດເຂົ້າອົດນ້ຳເລີຍ. ອໍ ຍອມ ຍອມເອົາ ກິນຢູ່ຕາລາງ ກິນຢູ່ຕາລາງ. ເອີ ເປັນຕາມປະເພນີບ້ານເຮົາ ຊົນນະບົດລາວທຸກຄົນ. ຖ້າໄດ້ຜົວ ເຮົາບໍ່ໄດ້ເຮັດງານແຕ່ງງານໃຫຍ່ຂອງຊົນນະບົດລາວ ກໍຄືເຮົາມາເຮືອນອີ່ພໍ່ອີ່ແມ່ ຂຶ້ນເຮືອນຂຶ້ນຊານບໍ່ໄດ້ເນາະ. ມາບໍ່ໄດ້ເນາະ. ຕ້ອງນັ່ງຢູ່ນີ້ຕະຫຼອດ ປູສາດເລີຍ. ແມ່ນ ຄືຢູ່ຕາລາງ ຢູ່ຕາລາງເຮືອນ. ຖ້າວ່າມີຕຽງແບບນັ້ນກໍຄືຢູ່ຕຽງເນາະ. ບໍ່ໄດ້ອີກ. ບໍ່ໄດ້ບໍ່? ບໍ່ໄດ້ ມັນສູງແລ້ວ. ເອົາແລ້ວ ໄດ້ບໍ່? ເຮືອນເຮົາໄດ້. ອໍ ເຮືອນເຈົ້າໄດ້. ກໍຄືແບບວ່າຫິວເຂົ້າຫິວນ້ຳກໍຖ້າຢູ່ຕາລາງແຫຼະ. ໂອ້ ສະນັ້ນຖ້າຜູ້ໃດຢາກເປັນເຂີຍເຂດນີ້ຕ້ອງຮູ້ຈັກໄວ້ເດີທຸກຄົນເດີ. ຕ້ອງຮຽນຮູ້ກ່ອນ. ແມ່ນ ເວລາມາຕ້ອງຖາມຊາວບ້ານກ່ອນ. ຖາມຊາວບ້ານກ່ອນ. ວິທີການຫຼິ້ນຜູ້ສາວບໍ່ ການຄຸຍ ການລົມຜູ້ສາວ ຕ້ອງຖາມຊາວບ້ານກ່ອນ. ເວລາເຮົາປັບຈີບປຶບ ບໍ່ໄດ້ເດີທຸກຄົນ. ແມ່ນ. ຖ້າວ່າລັກອອກໄປນີ້ໄດ້ເນາະ ໄດ້ ລັກອອກໄປເດ້. ຖ້າວ່າຜູ້ສາວພ້ອມນີ້ກໍຄືເອົາເມືອນຳເລີຍ ນີ້.